ຍັງຮ້ອນຄືເກົ່າບໍ່ທ່ານໝໍ? ຮ້ອນຄືເກົ່າແຫຼະ ຮ້ອນໂຫດ. ເຮັດຈັ່ງໃດສະບາດນີ້? ບໍ່ຈັກແນວ ຮ້ອນຄືເກົ່າ. ລໍຖ້າຄວາມຕາຍນະ. ລໍຖ້າຄວາມຕາຍນີ້ຢູ່ອັນນີ້. ເອົ້າ ມືເຈົ້າຄືໂພງໝົດແລ້ວນີ້. ໂພງອັນນັ້ນມັນໄຂ່. ໃຊ້ເບິ່ງບາດດູ. ເອົາຢາໃສ່ເດ້. ຕົວຫັ້ນນະ ນ້ຳໜອງອອກ. ເອົາຢາອັນນັ້ນໃສ່ ອາບນ້ຳຄວ້າໄວ້ເລີຍ. ອາບນ້ຳກໍຄວ້າ ກໍເລີຍຈຶ່ງຄືນຄືເກົ່າ. ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບເບົາລິພີ່ນ້ອງເນາະ ມື້ນີ້ເບົາລິກໍມາຫາທ່ານໝໍອີກແລ້ວພີ່ນ້ອງເນາະ ມາເບິ່ງບາດລາວ ອາການລາວເປັນຈັ່ງໃດພີ່ນ້ອງເອີຍເນາະ. ທາງເບົາລິກໍໄດ້ລົງຄລິບໄປກໍ FC ຫຼາຍຄົນກໍເມັ້ນ ຄືບໍ່ພາໄປຫາໝໍແດ່ ຄືບໍ່ພາກັນໄປຫາໝໍແດ່ ກໍເວົ້າພື້ນຄ່າໃຊ້ຈ່າຍເນາະພີ່ນ້ອງເນາະ. ເຮົາກໍບໍ່ແມ່ນຄົນມີຂະໜາດນັ້ນ ຈົນຊິມີເງິນ 10 ລ້ານ 20 ລ້ານ ພໍຊິໄດ້ພາລາວໄປຫາໝໍນະພີ່ນ້ອງ. ໄດ້ຢູ່ຂະໜົມລະຖົງມາກໍໄດ້ຖ່າຍກັບພີ່ນ້ອງເນາະ ນະ ມາຝາກລາວ ພໍລາວໄດ້ກິນ ພໍບໍ່ຕາຍພີ່ນ້ອງເອີຍເນາະ. ດ້ວຍຄວາມພິການແດ່ ກໍອີກຢ່າງກໍຫຼາຍໆຢ່າງພີ່ນ້ອງເນາະ ຈັ່ງໃດກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນແດ່ເດີພີ່ນ້ອງ. ໄປພີ່ນ້ອງ ໄປເບິ່ງນຳກັນ. ນີ້ລຸງຄຳໄຊກໍນອນບໍ່ລຸກຈັກເທື່ອພີ່ນ້ອງເນາະ. ຊົມກັນແລ້ວ ຢູ່ນຳກັນ. ສະບາຍດີທ່ານໝໍ. ສະບາຍດີ. ໂອ້ ບວມ ແຮງບວມບາດນີ້. ບວມເລີຍ ບວມກວ່າເກົ່າອີກ. ເອົານີ້ ຊື້ຂະໜົມກັບອັນນີ້ມາຝາກ. ຂອບໃຈເດີ ເບົາລິເດີ. ພີ່ນ້ອງເອີຍ ຕົ້ມໜໍ່ໄມ້ນະ ແຈ່ວປາ. ກ້ວຍນີ້ເອົາມາແຕ່ວັດວານນີ້ບໍ່? ໂດຍ. ຫຼືມື້ນີ້? ມາແຕ່ວັດວານ. ເບິ່ງ ຂ້ອຍໄຂໃຫ້. ໄປບໍ່ໄດ້ມາດອກມື້ນີ້ເນາະ. ມາຄືກັນ. ແຕ່ອາດຊິມາຕາມດັງ. ເອີຍ ເປັນຈັ່ງໃດ ຮ້ອນຄືເກົ່າບໍ່ບາດ? ຄືເກົ່າ. ເອົາ ຂະໜົມໄດ້ກິນບໍ່? ຕ້ອງໄດ້ກິນ. ຄືຊິມີແຮງຢູ່ກິນບາດ. ມີແຮງຢູ່ບໍ່? ມີແຮງຢູ່. ຫື? ມີແຮງ. ໂອ້ ມັນເປັນບວມນີ້. ລົງວັດມາແລ້ວບໍ່ມື້ນີ້? ມາແລ້ວ. ໄປກັບໃຜໃນວັດນະ? ໄປ ຜູ້ດຽວນີ້? ຜູ້ດຽວນະ ໄປຫຼິ້ນນຳເພິ່ນ ເພິ່ນຍັງນອນຢູ່ຫັ້ນເລີຍ ເພິ່ນຕ້ອງເລີຍ. ຫຼວງພໍ່ສີທົນ ຫຼວງພໍ່ຫຍັງແດ່ນີ້? ພໍ່ເຄືອດ ແລ້ວກໍຫຼວງພໍ່ແກ້ວ. ຫຼວງພໍ່ແກ້ວ. ໂດຍ ອະທິການວັດຢູ່ນີ້ ຫຼວງພໍ່ແກ້ວ. ເຈົ້າອາວາດຢູ່ນີ້ ຫຼວງພໍ່ແກ້ວ. ຫຼວງພໍ່ແກ້ວ ຢູ່ວັດໃຫຍ່ ວັດທ່ານສີທົນ. FC ຫຼາຍທ່ານພີ່ນ້ອງເນາະ ເມັ້ນວ່າຢາກໃຫ້ພາໄປຫາໝໍຈັ່ງຊັ້ນຈັ່ງຊີ້ ກໍຄືວ່າແລ້ວ ເຮົາກໍບໍ່ມີທຶນເນາະທ່ານໝໍ. ໂດຍ. ດ້ວຍໄປຫາໝໍກໍບໍ່ແມ່ນມັນຖືກໆໄດ໋ພີ່ນ້ອງເນາະ ຄັນບໍ່ຫຼັກ 10 ລ້ານນີ້ຍາກໆ ເພາະວ່າໄປນີ້ຢ້ານໄດ້ນອນຄືນ. ໂອ້ ໄດ້ນອນແລ້ວ ບໍ່ນອນບໍ່ໄດ້ໄດ໋ ຕ້ອງໄດ້ມານອນ ໃຫ້ມັນດີໄວ. ມັນບໍ່ແມ່ນວ່າເຮົາໄປກວດຊື່ໆ ໄປກວດໄປຫາໝໍ ໄປມື້ໜຶ່ງລະມານັ້ນນະ ມັນບໍ່ແພງດອກ 3-4 ລ້ານກໍໄປໄດ້ກັນຊ່ຳນັ້ນ ແຕ່ວ່າອັນນີ້ຢ້ານໄປແລ້ວໄດ້ນອນຄືນຢູ່ແລ້ວ ເພື່ອເພິ່ນປາດເນາະ. ໂດຍ. ເພື່ອໄປແລ້ວລໍເພິ່ນປາດນັ້ນນີ້ອີກພີ່ນ້ອງເນາະ ບໍ່ໄດ້ທຳມະດາເດ້. FC ວ່າຄືບໍ່ໂຮມເງິນກັນ ຢູທູບເບີ ມັນເວົ້າງ່າຍຊະ ແຕ່ລະຄົນມັນກໍອີເລືອເຖືອດໆ ພີ່ນ້ອງເນາະ ຍອດວິວກໍບໍ່ຮອດພັນ ມື້ໜຶ່ງບໍ່ໄດ້ຮອດ 3-4 ຫຼຽນ. ໂດຍ. ມາຖ່າຍກໍຕາມມາຫຼິ້ນນຳທ່ານໝໍເລີຍ ເພາະລາວບໍ່ເຫງົາເດ້ ພໍໄດ້ຂະໜົມມາຊຸກິນໄປນີ້ລະ. ໂດຍ. ພີ່ນ້ອງເອີຍ ຮ້ອນຢູ່ນີ້ແຫຼະ ຄືນນີ້ກໍວີ ມີບາດນະ ມີບາດ. ມັນເປັນນ້ຳກິນແນວພິດບໍ່ຈັກ? ບໍ່ ບໍ່ໄດ້ພິດ. ກໍບໍ່ໄດ້ກິນຫຍັງ ກິນແຕ່ປີ້ງປານີ້ລະ. ປີ້ງປາໄດ້ໃສ? ປາທູ ຈັກເອົາເງິນໃສ ຈັກໃຜເອົາໃຫ້ລາວ. ເພິ່ນຊື້ເງິນຕາກົບຫຼໍ່ໆ ຫຼໍ່ໆ ຢູ່. ລາວບໍ່ໄດ້ເມືອເຮືອນລູກຫຼາຍເທື່ອບໍ່ ລຸງຄຳໄຊ? ບໍ່ເມືອ. ແຕ່ມານີ້ຍັງບໍ່ໄດ້ເມືອເລີຍ. ກິນເຂົ້າຢູ່ໃສ? ເຈົ້າໄປຫາເອົາເຂົ້າຢູ່ວັດມາບໍ່? ລາວກໍກິນເຂົ້າຢູ່ວັດນຳເຈົ້ານັ້ນບໍ່? ລາວ ເຂົ້າເຢັນ. ລາວລະຢູ່ຖ້າກິນ ເຈົ້າລະໄປຫາ. ໂອ້ຍ. ນອນຢ່າງດຽວພີ່ນ້ອງເນາະ ແຮງໜັກກວ່າເຈົ້າອີກ ລຸງຄຳໄຊ ມັກນອນກວ່າເຈົ້າອີກ. ເປັນໄດ້ໃສ່ຫຼືວ່າປຸຍນະ? ໃສ່ ໃສ່ລະ. ໃສ່ຫຍັງ? ຮະ? ເອີ ແມງໄມ້. ແມງໄມ້ຢູ່ໃນ. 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 ບໍ່ມີສິດຊິແຫ້ງເລີຍບໍ່? ເຫຼືອທາຫຍັງຢູ່ນີ້? ໃຊ້ຢາ. ຢາຫຍັງລະ? ຢາແພງຮາກ ຢາເພິ່ນເມືອງນະ. ເອົ້າ ກິນ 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 ຢາເຢັນເດ້ນີ້ ນີ້ມັນເຢັນທ້ອງ. ມັນໄຂ້ ມັນໄຂ້. ເປັນໄຂ້ເລີຍບໍ່? ເອີຍ. ບວມເດ້ເບື້ອງນີ້ ເບື້ອງນັ້ນ ບວມນະ ບໍ່ບວມເບື້ອງນະ. ເບື້ອງໃດມຶນນະເດ? ເບື້ອງໃດມຶນກວ່າກັນ? ກໍເບື້ອງນີ້ແຫຼະ ເບື້ອງບາດນີ້. ເອີ ມັນເຮັດຍຶດໆໆໆ ຍຶດໆໆໆ ມັນເຮັດ ມັນກິນເສັ້ນບໍ່ ມັນຍຶດໆໆໆ ຍຶດໆໆນະ ແບບມັນຍຶດໆຂຶ້ນນະ ແບບ ມັນຍຶດໆເລີຍ ຍຶດໆແບບຢູ່ພື້ນໄປໄດ ຢູ່ພື້ນຕີນພຸ້ນ. ເອີ ຢູ່ພື້ນຕີນເຮົາຍ່າງນີ້ ຍຶດໆໆ ມັນເຮັດ. ເຈົ້າຊັກໄມ້ກັນເທົ້າໄປບໍ່ ໄປວັດ? ຊັກໄມ້ ຊື້ໄມ້ອັນນີ້ໄປ ແຕ່ບໍ່ທັນໄດ້ລົ້ມເນາະ ແຕ່ວ່າຢ້ານມັນລົ້ມ ມັນຍຶດໆໆຂຶ້ນນະ. FC ເພິ່ນວ່າບາດຕິດເຊື້ອແລ້ວ ເພິ່ນວ່າ ຖ້າບໍ່ໄປປາດອອກນີ້ບໍ່ໄດ້ດອກ ເພິ່ນວ່າ ຕ້ອງໄປຫາໝໍ. ມັນຈະກາຍເປັນເຕຕານອດເນາະ ເຂົາເພິ່ນເວົ້າໃນຈັງຫວະຢ້ານນະ. ດຽວນີ້ກໍແສບດີ ດີຢູ່ໄດ໋. ແສບບໍ່ດຽວນີ້? ແສບຢູ່. ແບບແສບຍິກໆ. ມັນບໍ່ຈັກແນວເຮັດ. ຮ້ອນ ເປັນຮ້ອນຫຸດໆ. ມັນຮ້ອນ ມັນຮ້ອນຄືໄຟ. ເວລາອາບນ້ຳ ນ້ຳຖືກເດ້. ນ້ຳຖືກມັນກໍເປື່ອຍນະ. ເປື່ອຍອອກແລ້ວກໍແດງລະເດ້. ເປື່ອຍແດງແລ້ວກໍເອົາແກ່ນຫາດນັ້ນເດ້ ແກ່ນຫາດຕົວນັ້ນແດງນະ ມາໂພະໃສ່ ໂພະໃສ່ ພໍມັນແຫ້ງແລ້ວກໍຄວັກອີກຄືເກົ່າ ມັນບໍ່ຕິດເດ້. ມັນບໍ່ປົ່ງເນາະ. ມັນບໍ່ປົ່ງ. ມັນສຸກເດ້ ມັນເນົ່າແລ້ວໄດ້ນະ ມັນອັກເສບເລີຍ. ອັກເສບ ມັນກາຍເປັນບາດນະ. ຄັນທ່ານໝໍເພິ່ນມີການທຳຄວາມສະອາດຢ່າງດີດອກ. ເວົ້າພື້ນທ່ານໝໍນີ້ ຊື່ລາວຊື່ໆ ພີ່ນ້ອງ ລາວບໍ່ແມ່ນທ່ານໝໍດອກ. ເວົ້າຊື່ ຊື່ເປັນຊື່ລາວ ມີເຮືອນມີຊານແລ້ວພັດຊິຕາຍປະເຮືອນປະຊານບາດນີ້. ໂດຍ. ບໍ່ຈັກແນວເຮັດແລ້ວບາດນີ້ເນາະ. ບໍ່ຈັກແນວ ກະຈຳເປັນນະ. ຕາຍກໍຈະຈຳເປັນໄດ້ຕາຍແລ້ວແບບນີ້. ຈຳເປັນ ດ້ວຍຄວາມຈຳເປັນ. ມີໃຜຢາກຕາຍແລ້ວເນາະ. ບໍ່ໄດ້ ມັນຈຳເປັນ ບໍ່ນີ້ແຫຼະ. ມັນບໍ່ແມ່ນແນວແລ້ວ ເຮັດຊຸມື້ນີ້ມັນແຮງອັນນັ້ນຊັບ ມັນບໍ່ມີຜູ້ຊ່ອຍແລ້ວ ແລ້ວລູກຫຼານກໍຄືວ່າແລ້ວ ເຂົາກໍໄປວຽກເຂົາ ເຂົາກໍຄອບຄົວໃຜມັນ ເຂົາກໍຊ່ອຍບໍ່ໄດ້ແລ້ວຕອນນີ້ເນາະ. ຊ່ອຍບໍ່ໄດ້ແລ້ວ ເຂົາບໍ່ໄດ້ມາໃກ້. ຕັ້ງແຕ່ເຮືອນແລ້ວ ຕັ້ງແຕ່ຂຶ້ນເຮືອນແລ້ວ ບໍ່ມີໃຜມາເລີຍແມ່ນບໍ່? ເອື້ອຍຜູ້ໜຶ່ງກໍໂຊບໍ່? ໂຊ. ເອື້ອຍຄົນຈ່ອຍຫຼືຄົນຕຸ້ຍ? ຜູ້ຈ່ອຍນີ້ໂຊ ມັນກໍໄດ້ ມາ ໂຊແລ້ວ ລາວຢູ່ໃສດຽວນີ້? ຢູ່ນາ ເຂົາອອກໄປນາ ອອກໄປນາພຸ້ນ. ໄປຫາໝໍເຂົາຊິສັກຢາໃຫ້ເນາະ. ສັກຢາແລ້ວກັນ ສັກຢາແກ້ອັກເສບພຸ້ນແຫຼ້ວ ເຂົາຕ້ອງໄດ້ສັກມື້ຊຸມື້ຢູ່ແລ້ວ. ເປັນບາດນີ້ຕ້ອງໄດ້ສັກຢາເພື່ອໃຫ້ມັນແຫ້ງ ແລ້ວກໍມັນຈອດ ເຄາະແລັມພ້ອມ ເຂົາເຮັດ ຄົບເລີຍ ເນາະ. ເຂົາທາຢາເຄາະແລັມກໍໄດ້ ເຊົາແລງ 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 ແລ້ວກໍດີ. ດີບໍ່ ຄັນແບບນັ້ນເຈົ້າວ່າ? ດີ ສັກເຊົາແລງ ເຊົາແລງ ເພາະວ່າເຊື້ອມັນບໍ່ລາມເດ້. ບໍ່ລາມ ມັນກໍ ຢາເຂົາທາມັນກໍຊິມາດເຂົ້າໄປບາດນີ້ ຊີ້ນ ຖ້າບໍ່ເຫັນເຂົາບໍ່ປາດນະ. ເຫັນວ່າມັນລາມມັນກໍປາດເນາະ ປາດແລ້ວກໍເຂົາຫຍິບໃໝ່ກໍທຳແຜໃໝ່ກໍຊິດີໄວ ຈົນບໍ່ເນົ່ານະ. ທີ່ມັນເປື່ອຍເຂົາປາດຖິ້ມຈົນເບິດ. ອັນນີ້ນີ້ ຄັນເຂົາບໍ່ປາດນີ້ ມັນມີສິດດີບໍ່ເຈົ້າວ່າ? ມີແຕ່ຊິຕາຍ. ມີແຕ່ເປື່ອຍໄປແລ້ວໜ້າບໍ່ດຽວນີ້? ເປື່ອຍໄປແລ້ວ ເປື່ອຍໄປ ເປື່ອຍ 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 ເປື່ອຍແລ້ວມັນ ຈາກຍ່າງງ່າຍກໍຍ່າງຍາກແລ້ວວ່າດຽວນີ້. ມັນຍ່າງຍາກ ມັນຍ່າງແລ້ວມັນ ເດີພີ່ນ້ອງ ກວ່າຊິຍ່າງຍາກ ມັນມຶນເດ້ ມຶນໂຕນີ້ ມຶນຢູ່ພື້ນນີ້ໄດ໋. ມັນເຮັດ ມັນກໍຈັກລົ້ມນະບາດນີ້. ແຕ່ວ່າຍ່ຽວສະດວກ ສະດວກຢູ່ ໄດ້ເບົາໄດ້ຫຍັງກໍສະດວກຢູ່. ອາບນ້ຳກໍໄດ້ແລ້ວ ພໍດີ ເຮົາວ່າຊິຟື້ນແລ້ວ ເປັນບາດນີ້ໃສ່ ໂອ້ຍ ເຮັດ ບໍ່ຮູ້ວ່າຊິເຮັດແນວໃດ. ບໍ່ຈັກ ຢູ່ນີ້ ຢູ່ນີ້ ຍັງຄ່ອຍຊິທົນເນາະ ກໍສົງສານເພິ່ນ ເພິ່ນກໍວ່າ ມັນເປັນບາດກາຍວ່ານີ້ ຮັກສາຍາກແລ້ວ ຮັກສາຍາກ. ເພິ່ນໄປນອນໂຮງໝໍຊິວ່າດີແລ້ວ. ເພິ່ນກໍຄືວ່າແລ້ວ ເພິ່ນກໍຊ່ອຍບໍ່ໄດ້ ຫຼວງພໍ່ຊິຊົນຢູ່ແລ້ວ. ເພິ່ນກໍບໍ່ມີ ເພິ່ນວ່າເຂົາຊິ ເພິ່ນຊິຊ່ອຍເລັກໆນ້ອຍໆນີ້ກໍໄດ້ເຮັດປະຕູໂຂງໝົດແລ້ວ ເພິ່ນວ່າ. ເພິ່ນກໍເງິນລວມຄືວ່າແລ້ວ. ມັນມີແຕ່ແນະນຳວ່າ ມີແຕ່ຮັກສາ ໃຫ້ຄະລຳເພິ່ນເນາະ ໃຫ້ຄະລຳນີ້ກິນ. ມືນະບວມແຮງລະ ມືເຈົ້າເດ. ບວມນະ ບວມ ເຮົາຊິຫັກມັນບໍ່ເບິດ. ມີແຮງແລ້ວບໍ່ນະ? ວັນນີ້ລະວ່າໄຄນີ້ ຕະກີ້ ປາດົງຕອມບໍ່ເຈົ້າວ່າ? ວ່າປາດົງຕອມ. ຫຍ້າປາດົງມາລີນບໍ່ນະ? ຫຍ້າປາດົງມາລີນແຫຼະ. ບໍ່ໄດ້ ມັນນ້ອຍກວ່າຫັ້ນໄດ໋ ປາດົງມາລີນ. ບໍ່ ອັນນັ້ນແຫຼະ. ນັ້ນເນາະ. ແມ່ນບໍ່ລະ ຂ້ອຍກໍບໍ່ຈັກ. ໃບຕ່າງຫຼຽນນັ້ນນະຮະ. ບໍ່ ແນ່ ຈັກແຫຼະຊັ້ນ. ປາດົງມາລີນນະ ມັນນ້ອຍໆ ຄືໃບມັນນະ. ບໍ່ ຂ້ອຍບໍ່ຈັກ. ໃຜເອົາມາໃຫ້ເຈົ້າ? ຂ້ອຍນັ້ນແຫຼະເອົານະຮະ. ໂອ້ ມັນ ບໍ່ແມ່ນບໍ່ນີ້ນະ? ຫື ຕົ້ນນ້ອຍໆ ມັນໃບນ້ອຍໆ ມັນໃບນ້ອຍກວ່ານີ້ຫຼາຍ. ອໍ ອັນນີ້ນະ ມັນກາງຄືນມັນແບບວ່າມັນຄັນນະ ແບບປາດົງຕອມນີ້ນະ. ທ່ານໝໍບໍ່ຈັກປາດົງມາລີນ. ເອົາ ບໍ່ແມ່ນ ບໍ່ແມ່ນນັ້ນນະ. ບໍ່ແມ່ນ. ອໍ ຊັ້ນຂ້ອຍກໍບໍ່ວ່າແລ້ວ ໃບຕ່າງຫຼຽນ ຖ້າໃບຕ່າງຫຼຽນມັນໃບໃຫຍ່ ແລ້ວມັນຊິມັກລາມດິນຄືກັນ ຄ້າຍໆກັນ. ຂ້ອຍບໍ່ຈັກ ຂ້ອຍບໍ່ຈັກ ມັນຍັງບໍ່ລີນເດ້. ກິນບໍ່ຂະໜົມຊິແກ່ນີ້? ກິນບາດ ຄືວ່າຫັ້ນກ່ອນ. ມີແຮງບາດນີ້ເນາະ. ມີແຮງນ້ຳ ນີ້ ນີ້ລະວ່ານັ້ນແຫຼະ ນອນຄືນນີ້ມັນເຈັບເດ້ ເຈັບ ເຈັບແຕ່ທ່ານີ້. ຍ້ອນມຸບໆບໍ່? ເຈັບ ເຈັບ ຊິແສບໆ ຈັກໜ້ອຍ ຈຸ່ມນັ້ນ ຈັກໜ້ອຍແຂນກໍອັກເສບບາດນີ້. ອັນນັ້ນ ຕັດແຂນອີກ. ເບິ່ງກ່ອນນີ້ ເບິ່ງກ່ອນນີ້ ບໍ່ແມ່ນເຮັດເອົາ ບໍ່ແມ່ນເຮັດໃຈປັ້ນແຕ່ງໄດ້ນີ້ ບໍ່ນີ້ ມັນເລີ່ມຢູ່ມຸມໆ ມັນໄຂ່ ພີ່ນ້ອງເອີຍ ໄຂ່ ບາດນີ້ກໍພໍແລ້ວນີ້ ໃຜຊິຈັກເປັນເນາະ ເຮັດໃຫ້ມັນເປັນແດ່ນະ ເຫັນໄດ້ນີ້ ຢູ່ທາງໃນຍັງເຮົາບໍ່ເຫັນ ນີ້ຢູ່ທາງນອກໜ້າຕາເຫັນນີ້ນະ ນີ້ຍັງເອົາບໍ່ໄດ້ນີ້ ເປັນບໍ່ ເປັນບາດນີ້ເນາະ. ເປັນບາດນີ້ ເຫັນຢູ່ນະນີ້ ກໍເຊີນຢູ່ທາງໃນ ເອົາບໍ່ເຫັນ ອັນນີ້ເຫັນຢູ່. ຄໍແລມນີ້ບໍ່ເອົາ ບໍ່ທາບໍ່ຄໍແລມ? ທາ ແຕ່ມັນມີ ຄໍແລມກໍທາ ບໍ່ຊິທາ ແຕ່ມັນມີ. ແຊບໄດ໋ໝໍຄໍແລມນີ້. ແຊບກໍຢ່າມັນ ແຊບມາໂລດ. ເພາະວ່າ ແຊບ ຄໍແລມນີ້ເປັນບາດນີ້ ທາຄໍແລມກໍດີຄືກັນໄດ໋. ແມ່ນເນາະ. ເບຕາດິນເດ້ ຢາແດງນະ. ຢາແດງກໍດີຄືກັນ ລ້າງ ຢາລ້າງກໍດີຄືກັນ ອັນ ກໍແຜສົດໄດ້ ຂ້ອຍຍັງໃສ່ເບຕາດິນແມ່ນບໍ່? ອັນນີ້ມັນຊິນ້ຳແສບ ແຕ່ບໍ່ຢ້ານນະ ໄດ້ແສບ ຄະແນນວ່າມັນດີ. ບໍ່ສົນແລ້ວນ້ຳແສບ. ຄະແນນວ່າມັນດີນະ ມັນດີແລ້ວພໍນະ. ຂໍອັນ ພໍແຕ່ປົວບາດຢ່າງດຽວນີ້ດຽວນີ້ເນາະ. ປົວບາດຢ່າງດຽວອັນນີ້. ທ່ານໝໍສົງໄສວ່າມັນເປັນບາດນີ້ບໍ່? ເປັນບາດນີ້ແຫຼະ ເປັນບາດ ເປັນບາດທາງໃນ ຍັງວ່າຍັງເຮົາບໍ່ເຫັນ ນີ້ນະ ເຫັນນະ ນີ້ນະ ມັນບໍ່ເຊົານີ້ ໄດ້ 4 ເດືອນ ເບິ່ງຢານີ້ມັນກໍແມ່ນເບິດ ນ້ຳມັນໝາກໍໃສ່ ນ້ຳມັນມວຍ ນ້ຳມັນຫຍັງ ນ້ຳມັນມວຍກໍໃສ່ ມາທາມາໃສ່ເບິດ ຄຣີມກໍໃສ່ ຄຣີມໂຄສະນາ ໃສ່ນ້ຳມັນໝາ ຄຣີມກໍໃສ່ໃຫ້ມັນໜຽວ ໃຫ້ມັນຕິດນະ ຍັງຄືເກົ່າ ອາບນ້ຳເອົາຄືເກົ່າ ໄຟໄໝ້ຂະໜາດເດີ ແບບກົດເຂົ້າ ກົດເຂົ້າ ກົດເຂົ້ານະ ຈອຍກໍໄດ້ ມັນເບົາຫວານບໍ່ຈັກ ບໍ່ ຕ້ອງແຜໄຟໄໝ້ ໄຟໄໝ້ ແຜໄຟໄໝ້ ແຜໄຟໄໝ້ ໄຟໄໝ້ແລ້ວມັນໄໝ້ກວ້າງ ແລ້ວມັນບໍ່ຢາກຈອດງ່າຍເນາະ ມັນບໍ່ຈອດງ່າຍ ອີ່ໂຕນລາວຢູ່ດອກພີ່ນ້ອງເນາະ ມັນບໍ່ຈັກຄວາມເຮັດ ຄື FC ບອກຫັ້ນແຫຼະ ຄືບໍ່ພາໄປຫາໝໍໂລດ ຫາໝໍນະພີ່ນ້ອງ ຄັນໄປພາໄປຊື້ຢາລະເບິດລະແສນລະສອງນີ້ ມັນເຮັດໄດ້ຢູ່ໃຜກໍໄດ້ ແຕ່ວ່າໃຫ້ພາໄປນອນໂຮງໝໍໂຮງໝໍແລ້ວ ມັນເງິນບໍ່ໄດ້ມີປານນັ້ນພີ່ນ້ອງ ບໍ່ມີໃຜດອກ ຊິມີເງິນປານນັ້ນຫັ້ນນະ ນ້ອງເນາະ ໃຜບໍ່ຢາກຊ່ອຍ ພີ່ນ້ອງກໍຢາກຊ່ອຍ ເທົ່າແຕ່ວ່າງົບປະມານບໍ່ມີ FC ຫຼາຍໆຄົນເພິ່ນກໍວ່າ ທີມງານຄືບໍ່ໂຮມເງິນກັນ ພີ່ນ້ອງເນາະ ແຕ່ລະຄົນຫັ້ນນະ ເບິ່ງຍອດວິວແຕ່ລະຄົນແດ່ພີ່ນ້ອງ ມັນບໍ່ໄດ້ມີຄວາມຊິໄດ້ຫຼາຍເລີຍ ຊື້ຂະໜົມມາຕ້ອນທ່ານໝໍແຕ່ລະມື້ນີ້ກໍຍັງວ່າໄດ້ຢູ່ດອກຊ່ຳນະພີ່ນ້ອງເອີຍ ຖ້າບໍ່ ສາຍບຸນແຕ່ລະທ່ານນະ ຖ້າບໍ່ມີຜູ້ໃຫຍ່ຊັບພອດ ເພິ່ນກໍສຸກຄວາມຄຶດຄືກັນ ພີ່ນ້ອງເນາະ ຖ້າຊິເອົາໄປປຽບທຽບກັບເພິ່ນຜູ້ອັນນັ້ນພີ່ນ້ອງເນາະ ມັນປຽບທຽບກັນບໍ່ໄດ້ບາງເທື່ອ ຢູ່ຄົນລະລະດັບກັນເດ້ ຜູ້ເພິ່ນກຸ້ມເພິ່ນຫຸ້ມແລ້ວເນາະ ທ່ານໝໍ ໂດຍ ເຮົາພີ້ຈັງເປັນບຸກຄົນນ້ອຍໆ ທີ່ວ່າເອົາຊ່ຳກຳລັງແຮງ ໂດຍ ຄັນບໍ່ມີຜູ້ຊັບພອດແລ້ວແລ້ວເນາະທ່ານໝໍ ແລ້ວແຫຼະ ເຮີ້ຍ ຄືລຸງຄຳໄສລາວກໍໄປຮັບຈ້າງກໍບໍ່ໄດ້ແລ້ວເນາະ ຫຳລົງໄສ້ບໍ່? ຮະ ໄສ້ລົງຫຳບໍ່? ຕອນນີ້ກໍເກີດໆໆໆ ເປັນຫຍັງນະ? ມັນລົງ ມັນລົງ ມັນບີບຂຶ້ນ ມັນລົງ ລົງເອງເລີຍ ເອີ ໄສ້ນີ້ລົງ ລົງເຕັງ ມັນກໍເຈັບ ມັນໃຫຍ່ບໍ່ເວລາລົງແລ້ວຫຳ? ໂອ້ ກໍໃຫຍ່ ແລ້ວບີບຂຶ້ນບໍ່? ເອີ ລາວກໍເອົາຫົວເຂົ່າລາວເລີຍເຕັງ ເອົາຫົວເຂົ່າເຂົ້າມືຍັນກະລາດນັ້ນແຫຼະ ເຂົ້າແລ້ວ ໃຊ່ແລ້ວ ມັນຈັ່ງໄດ້ເຮັດ ມີເນາະໂລກໄສ້ລົງຫຳ ໜ້າກົວ ກິນກັບຫຍັງເຂົ້າມື້ນີ້ນະ? ກິນກັບອັນນັ້ນ ມະເຂືອ ກິນກັບມະເຂືອ ໂດຍ ເຂືອດິບນະບໍ່? ມະເຂືອດິບຕົ້ມລວກເອົາ ເອີ ປາແດກກໍຄືຍັງບໍ່ໄດ້ກິນເບິດເດ້ ຍັງຢູ່ໃນ ກໍຍັງ ກ່ອງທຳອິດເດ້ນີ້ເນາະ ຢູ່ໃນກໍຍັງ ນ້ຳປາກໍໄດ້ ຍັງ ບໍ່ມີແນວໃສ່ ໄຂ່ກໍບໍ່ມີເນາະ ບໍ່ ໄຂ່ມີ ໂອ້ຍ ເບິດໄປແລ້ວ. ອາບນ້ຳນີ້ອາບເອງບໍ່? ອາບເອງ ອາບເອງໄດ້ເນາະ. ຕ້ອງໄປຄູ່ມື້ໄປວັດເດນີ້ເນາະ ໄປ ວ່າບໍ່ໄປບໍ່ມີກິນ ເອົາເຂົ້າ ຖືວ່າເຈົ້າຢູ່ນຳວັດນຳວາໄປນີ້ກໍດີຄືກັນນະ ວ່າເພິ່ນບໍ່ຖິ້ມເນາະວັດເນາະ ເພິ່ນບໍ່ຖິ້ມ ຖິ້ມ ຜູ້ເພິ່ນບໍ່ໃຫ້ກໍບໍ່ໃຫ້ເດ້ ວັດໃດ ໄປເພິ່ນກໍບໍ່ໃຫ້ ຍາພໍ່ທອງໄຫຼເດ້ ຢູ່ນາໂພບໍ່? ນາໂພ ເພິ່ນຢູ່ໄກ ເພິ່ນກໍທົນນີ້ແຫຼະ ເພິ່ນກໍຢາກມາຢູ່ບໍ່ ຍາມ ຍັງວ່ານີ້ ບໍ່ໄດ້ຂ່າວ ຂ່າວເພິ່ນໄປດົນນະ ເພິ່ນບໍ່ມາແຕ່ດົນແລ້ວເນາະ. ມັນຍາມຝົນເນາະ ຍາມນີ້ເນາະ. ຍາມຝົນ ແລ້ວ ທາງກໍຍາກແດ່. ເພິ່ນກໍຍັງຢູ່ໃນວັດນັ້ນແຫຼະ ເພິ່ນຝົນ. ເພິ່ນນອນພັກຜ່ອນບໍ່? ເພິ່ນນອນພັກຜ່ອນ ເພິ່ນກໍເອົາເຂົ້າມາແລ້ວກໍກິນ. ເພິ່ນຂີ່ຢູ່ບໍ່ລົດຖີບເພິ່ນນະ? ຂີ່. ຂີ່ອອກມາຢູ່ບໍ່? ຂີ່ຢູ່. ເພິ່ນຂີ່ລົດຖີບບໍ່ອອກມານະ ຫຼືເພິ່ນຍ່າງ? ເພິ່ນຂີ່ລົດນະ. ເອົາຄັກໄດ້ລົດເພິ່ນເນາະ. ເອີ ລົດຖີບໄຟຟ້າໄປໄດ້ 70 ກິໂລ. ປາດໂທ້ ກໍເອົາລົດຈັກເນາະ. ບໍ່ໄດ້ເສຍຫຍັງເນາະ ຊອກແຕ່ໄຟຊື່. ແມ່ນ. ໜັກໃຈພີ່ນ້ອງ ໜັກໃຈແທນທ່ານໝໍ. ຄົນເຮົາກໍແບບນີ້ລະ ເວລາຕົກຕາຈົນ ບໍ່ຕິດອກ ອ້າຍນ້ອງລູກຫຼານກໍເພິ່ນບໍ່ມາເຈາະ ເພິ່ນກໍຄາວຽກເພິ່ນເດ້ພີ່ນ້ອງ. ມັນຍາມນາເນາະທ່ານໝໍ. ໂດຍ. ຍາມໄຮ່ຍາມນາແລ້ວເພິ່ນບໍ່ມາເຈາະກໍ ພີ່ນ້ອງວ່າມີແຕ່ເອື້ອຍນະ ເອື້ອຍປະໂສປະຊ້ຳ. ນ້ອງເດ້ ນ້ອງຊາຍນະ? ນ້ອງກໍໄປຢູ່ ຈັກຢູ່ໃສ ຢູ່ນຳເມຍພຸ້ນວ່າ. ຢູ່ນາເດ້ ຜູ້ຢູ່ນາເດ້. ເອີ ຜູ້ຢູ່ນາເນາະ ເພິ່ນຢູ່ນາ ເພິ່ນຢູ່ນາ ຢູ່ນຳເມຍພຸ້ນວ່າ ຢູ່ບ້ານຕູມພຸ້ນ. ແຖວບ້ານຕູມພຸ້ນ. ເອີຍ ກໍວ່ານັ້ນ ເຈັບໂຊຢູ່ ຈັກຊິມື້ໃດນະກໍໄດ້ ວ່າດອກ. ເອົາອີ່ຫຼີເດ້ ລາວມື້ມັນແຮງ ແຮງໄດ໋ລາວ ມື້ບໍ່ແຮງກໍມີ ມື້ແຮງກໍແຮງໄດ໋. ລາວເປັນໂລກເບົາຫວານບໍ? ເບິດປີ ປີນີ້ລາວກໍໄດ້ ບໍ່ມີປົງ. ເບິ່ງໄປເບິ່ງຢູ່ວ່າ ສັກຢາເພື່ອນມື ຈັກຮາກໄມ້ ໄປເວົ້າໃສ່ມັນກິນ ລາວເປັນເມື່ອຍນະ ຈັກພະຍາດຫຍັງ. ໂລກຫົວໃຈບໍ່ຈັກ. ຈັກ ລາວເມື່ອຍ ຢາກເມື່ອຍ ລາວເມື່ອຍ ລາວກິນນ້ຳໝາກພ້າວໄຄແດ່. ຈັກເປັນຫຍັງເນາະ ຈັ່ງວ່າກິນນ້ຳໝາກພ້າວແລ້ວໄຄແດ່. ເມື່ອຍ ລາວເມື່ອຍ ລາວມີແຕ່ເມື່ອຍ. ພີ່ນ້ອງເອີຍເນາະ ປີງູປີນີ້. ເຫັນບໍ່? ມັນເຮັດ ອັນນີ້ເປັນວັນເປັນວັນ ເຮັດ ມັນເຮັດໄປມາ ມັນຢາກຊັກໄດ້ບາດນີ້ ແຮງນະ. ມັນເສັ້ນຂາດບໍ່ ມັນ ສົງໄສວ່າເສັ້ນຂາດບໍ່ເດ. ຢ້ານເສັ້ນຂາດ ເຂົາວ່າມັນຈະໄດ້ມຶນ ເພາະວ່າມັນກັດເນາະ. ມັນກັດ ແຕ່ກີ້ບໍ່ໄດ້ມຶນເດ້ ບໍ່ທັນຂາດ ແຕ່ວ່າມັນແບບວ່າມັນເລີ່ມກັດເສັ້ນ. ເອີ ນັ້ນແຫຼະ ຢາກັດເສັ້ນມັນຊິກິນກະດູກບາດນີ້ ປົວເພິ່ນບໍ່ເຊົາບາດນີ້ ບໍ່ວ່າຢາໃສ່ ມັນບໍ່ມີຢາ ມັນກໍຢານີ້ ຢາເອົາມາໃສ່ ມີແຕ່ຢາພື້ນເມືອງ ຢາເມົາກໍໃສ່ ແຊ່ໃສ່ ເຮັດຄົບເບິດລະ ເພິ່ນວ່ານີ້ຄົບເບິດລະ. ຄັນເຮັດໄປທົ່ວທີບຫຼາຍກໍຈັກໜ້ອຍຊິເນົ່າຖິ້ມຊ້ຳ. ນັ້ນແຫຼະ ຈັ່ງວ່າຫັ້ນລະ ບໍ່ຈັກແນວເຮັດແລ້ວຈັກດີ ມັນບໍ່ດີຊ້ຳ. ໝາກເຟືອງນີ້ກໍບີບໃສ່ແຫຼະ ໝາກເຟືອງນີ້ກໍ ບີບໃສ່ຫຍັງ ມັນ ສົ້ມ ບີບໃສ່ໃຫ້ມັນສົ້ມ ໃຫ້ມັນໝາດ ໃຫ້ມັນດີ ໃສ່ເຮັດນະ. ເອີ ເກົ່າ ເອົາຫຍັງໃສ່ກໍຄືເກົ່າບາດນີ້. ເອົ້າ ບາດນີ້ພີ່ນ້ອງ ຊື້ນີ້ມາຝາກທ່ານໝໍມື້ນີ້ ກໍຢູ່ດີມີແຮງມື້ນີ້ ໄວ້ເຈີກັນຄລິບໜ້າ.